ກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງວຽກງານຈັດຕັ້ງໃຫ້ແກ່ພະນັກງານຈັດຕັ້ງຂົງເຂດການເງິນເຈັດແຂວງພາກກາງ, ພາກໃຕ້. ວັນທີ 4 ມີນານີ້, ກົມຈັດຕັ້ງກະຊວງການເງິນ ໄດ້ເປີດຊຸດຝຶກອົບຮົມສ້າງຄວາມເຂັ້ມແຂງວຽກງານຈັດຕັ້ງຂຶ້ນຢູ່ສະຖາບັນເສດຖະກິດການເງິນ ສາຂາພາກໃຕ້ ແຂວງຈຳປາສັກ ໂດຍການເປັນປະທານຂອງທ່ານປະລິນຍາເອກ ນິດຖາ ບຸບຜາ ຮອງຫົວໜ້າກົມຈັດຕັ້ງກະຊວງການເງິນ. ມີຄະນະຮັບຜິດຊອບຈາກກົມຈັດຕັ້ງກະຊວງການເງິນ ແລະ ວິທະຍາກອນ, ສຳມະນາກອນເຂົ້າຮ່ວມ. ຊຸດອົບຮົມມີນັກສຳມະນາກອນເຂົ້າຮ່ວມຝຶກຈຳນວນ 40 ທ່ານ, ຍິງ 10 ທ່ານ, ເຊິ່ງຈຸດປະສົງຂອງການຈັດຊຸດຝຶກອົບຮົມໃນຄັ້ງນີ້ກໍເພື່ອສ້າງຄວາມເຂັ້ມແຂງວຽກງານຈັດຕັ້ງໃຫ້ພະນັກງານລັດຖະກອນຂັ້ນທ້ອງຖິ່ນຂອງຂະແໜງການເງິນ, ໂດຍສະເພາະຜູ້ທີ່ຮັບຜິດຊອບວຽກງານຈັດຕັ້ງພະແນກການເງິນເຈັດແຂວງ ກໍຄື ແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ. ການຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 3 ວັນ, ນັບແຕ່ວັນທີ 4 ຫາວັນທີ 6 ມີນາ, ເຊິ່ງຈະໄດ້ລົງເລິກຫ້າຫົວຂໍ້ກໍຄື ວຽກງານກົງຈັກການຈັດຕັ້ງ, ວຽກງານຄຸ້ມຄອງພະນັກງານ, ວຽກງານພັດທະນາບຸກຄະລາກອນ, ວຽກງານນະໂຍບາຍ, ວຽກງານແຂ່ງຂັນຍ້ອງຍໍ, ວຽກງານພັດທະນາຊັບພະຍາກອນມະນຸດ ແລະ ບົດຮຽນວຽກງານຈັດຕັ້ງໃນໄລຍະທີ່ຜ່ານມາ. ວຽກງານຈັດຕັ້ງມີຄວາມເຂັ້ມແຂງ ກໍສາມາດຍົກສູງບົດບາດໃນການເສີມຂະຫຍາຍຄວາມສາມາດນຳພາຂອງຄະນະພັກໃນແຕ່ລະຂັ້ນ, ຊ່ວຍວຽກໃຫ້ແກ່ຄະນະພັກ, ອົງການປົກຄອງຂັ້ນຂອງຕົນກ່ຽວກັບການນຳພາ, ການຊີ້ນຳ ແລະ ການຄຸ້ມຄອງໃນວຽກງານຈັດຕັ້ງພະນັກງານ, ເພື່ອເຮັດໃຫ້ວຽກງານຈັດຕັ້ງພະນັກງານເຄື່ອນໄຫວຕາມພາລະບົດບາດ, ສິດ, ໜ້າທີ່ຂອງອົງການຂອງຕົນໃຫ້ມີຄວາມເຂັ້ມແຂງ ທັງປະລິມານ ແລະ ຄຸນນະພາບ, ມີປະສິດທິຜົນສູງຂຶ້ນ ແລະ ມີລະບຽບແບບແຜນວິທີເຮັດວຽກທີ່ຖືກກັບຫຼັກການລວມສູນປະຊາທິປະໄຕ, ຕ້ານທ່າອ່ຽງອາຍາສິດແຂງກະດ້າງ, ທັງເປັນການຍົກລະດັບຄວາມຮູ້ຄວາມສາມາດຂອງພະນັກງານໃນການຜັນຂະຫຍາຍແນວທາງລວມຂອງພັກໃຫ້ເປັນແຜນການ, ໂຄງການ ແລະ ແຜນງານຂອງຂະແໜງການ. ພ້ອມກັນນີ້ກໍສຸມໃສ່ການຊີ້ນຳ, ການຈັດຕັ້ງ, ນຳພາ, ປະຕິບັດໃຫ້ປາກົດຜົນເປັນຈິງ ແລະ ເຂັ້ມງວດບົນຫຼັກການລວມສູນປະຊາທິປະໄຕ, ຕົກລົງເປັນໝູ່ຄະນະ, ມີການແບ່ງງານ ແລະ ມອບໝາຍຄວາມຮັບຜິດຊອບໃຫ້ບຸກຄົນຢ່າງລະອຽດຈະແຈ້ງ, ຮັບປະກັນໃຫ້ພາຍໃນມີຄວາມສາມັກຄີ, ເປັນເອກະພາບສູງໃນວຽກງານຂອງພັກ, ວຽກງານພະນັກງານ ນັບມື້ນັບໜັກແໜ້ນ, ສະກັດກັ້ນປາກົດການຫຍໍ້ທໍ້ ຫຼື ການກະທຳທີ່ແບ່ງແຍກແຕກຄວາມສາມັກຄີໃນໝູ່ຄະນະພັກ, ຍົກສູງຄຸນນະພາບວຽກງານຈັດຕັ້ງພະນັກງານໃຫ້ສູງຂຶ້ນ, ກໍຈະເຮັດໃຫ້ການຄຸ້ມຄອງພະນັກງານໄດ້ດີ, ສາມາດຮັກສາໄດ້ບົດບາດນຳພາ ແລະ ເປັນແບບຢ່າງນຳໜ້າຢ່າງຮອບດ້ານຂອງພະນັກງານຢ່າງຖືກຕ້ອງ ແລະ ເຂັ້ມງວດ. ສະນັ້ນ, ເມື່ອຍົກສູງຄວາມເຂັ້ມແຂງບົດບາດວຽກງານຈັດຕັ້ງພະນັກງານ ກໍຄືການຄຸ້ມຄອງພະນັກງານໄດ້ ຈະເຮັດໃຫ້ການນຳພາເປັນລະບົບ, ເປັນເອກະພາບພາຍໃນພັກຂອງແຕ່ລະຂັ້ນ ແລະ ເມື່ອນັ້ນກໍສາມາດເສີມຂະຫຍາຍວຽກງານຈັດຕັ້ງພະນັກງານທຸກຂັ້ນ. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ໄດ້ເນັ້ນວ່າ ຕໍ່ໄປນີ້ພວກເຮົາບໍ່ສົມຄວນປະປ່ອຍໃຫ້ການຈັດຕັ້ງຂອງພວກເຮົາສືບຕໍ່ອ່ອນເພຍ, ອ່ອນແອ, ຂາດຄວາມຮັບຜິດຊອບ, ຂາດຄວາມເປັນແບບຢ່າງໃຫ້ມະຫາຊົນ ແລະ ປະຊາຊົນໄດ້ອີກແລ້ວ.